ເອົາແມ່ເຂົ້າຢູ່ກະຕ່າລົດ ເຂົ້າກັບນ້ຳ. ຮະ? ແກະໄດ້ບໍ່? ເອົານ້ຳເຈົ້າຊື້ມາ. ອ້າວ ຊື້ມາກິນເອີຍ. ນ້ຳເຈົ້າມີບໍ່? ມີ. ຫຼາຍບໍ່? ເພາະວ່າດົນແລ້ວເຮົາບໍ່ໄດ້ກິນເຂົ້ານຳກັນ. ອ້າວ ແມ່ນບໍ່? ໂດຍ. ຍາກທາງເຂົ້າຕິມັນ ຍາກທາງເຂົ້າ. ໂອ້ ມັນນະເຂົ້າສະບາຍແຕ່ເຈົ້າ. ແຕງ ແຕງ. ພໍດີພານ້ອງສີຟ້າກິນເຂົ້າແລງແລ້ວພີ່ນ້ອງເອີຍເນາະ. ເຮີ້ຍ ມັນຢາດນະ. ອ້າຍບອກໄປເກືອກ່ອນເປັນຫຍັງ? ເອີຍ ເຊັດ ຕົກລະ. ບຸນມີເອີຍ. ຢ່າໃຫ້ ຢ່າໃຫ້ ຢ່າໃຫ້ເພິ່ນ. ເຫັນແລ້ວບໍ່? ຍ້ອນບຸນມີແຫຼະເຮັດຕົກ. ມາລົງກ່ອນນະ. ເອົາໄປຂັງກ່ອນ. ຫັ້ນນາ ອີກແລ້ວໃດ. ເລີຍ ເຮັດແນວໃດຊິ ເກືອ ຄົນ ນີ້ ເອົາ. ໂອ້ ລູກໂດດ ລູກໂດດ ລູກໂດດເດ້ພີ່ນ້ອງເອີຍ. ມາ ມາ. ຄືສົ້ມແຮງແທ້ຫຳ. ເຮົາກໍບໍ່. ປາໂທ້ ພີ່ນ້ອງເອີຍເນາະ. ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງສາຍຟ້າ ພີ່ນ້ອງເອີຍເນາະ. ມາຢ້ຽມຢາມຖາມຂ່າວນ້ອງສາຍຟ້າອີກແລ້ວພີ່ນ້ອງເອີຍເນາະ. ເພາະວ່າມື້ວານນີ້ບ່າວແກ້ວກໍບໍ່ໄດ້ຂຶ້ນມາຫານ້ອງເພິ່ນພີ່ນ້ອງເອີຍເນາະ. ແລ້ວກະມື້ນີ້ກະຫຼັງຈາກບ່າວແກ້ວເລີກວຽກແລ້ວ ບ່າວແກ້ວກະຂຶ້ນມາຫານ້ອງເພິ່ນພີ່ນ້ອງເອີຍເນາະ. ກໍຄິດຮອດນ້ອງເພິ່ນແຫຼະ ເວົ້າງ່າຍໆກະພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວຄິດຮອດນ້ອງສາຍຟ້າອີ່ຫຼີແຫຼະພີ່ນ້ອງເອີຍເນາະ. ເພາະວ່າເຄີຍຢູ່ເຄີຍກິນນຳກັນພີ່ນ້ອງເອີຍເນາະ. ກະຕອນນັ້ນກະໄປຮັບໄປສົ່ງລາວເນາະ. ພໍດີກະມາຫາອີກເນາະພີ່ນ້ອງເອີຍເນາະ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍເນາະ. ພໍດີບ່າວແກ້ວຂຶ້ນມານີ້ກະ ບ່າວແກ້ວພໍດີຊື້ໄຂ່ ຊື້ປີ້ງ ໄຂ່ປີ້ງ ແລ້ວກະໝົກໜໍ່ໄມ້ ແລ້ວກະເຂົ້າພີ່ນ້ອງເອີຍເນາະ ມາສູ່ນ້ອງສາຍຟ້າກິນພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວກະດົນແລ້ວບໍ່ໄດ້ມາກິນເຂົ້ານຳນ້ອງສາຍຟ້າເນາະພີ່ນ້ອງເອີຍເນາະ. ກໍເລີຍມື້ນີ້ກະບ່າວແກ້ວກະຊື້ຂອງຢູ່ຂອງກິນມາສູ່ນ້ອງສາຍຟ້າກິນນຳກັນພີ່ນ້ອງເອີຍເນາະ. ເພາະວ່າກະນ້ອງເພິ່ນກະຄືຊິແມ່ນຢູ່ຄົນດຽວພີ່ນ້ອງເອີຍເນາະ. ເພາະວ່າບ່າວແກ້ວກະສົ່ງຫານ້ອງເພິ່ນວ່າຢູ່ຄົນດຽວພີ່ນ້ອງເອີຍເນາະ. ພໍດີບ່າວແກ້ວກະເລີຍຂຶ້ນມາວ່າຢູ່ຄົນດຽວກໍຄືຊິບໍ່ໄດ້ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍເນາະ. ກໍຊິມາຖາມລາວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຈັກນ້ອງເພິ່ນຢູ່ຫຼືບໍ່ ຍັງບໍ່ຮູ້. ສາຍຟ້າ ສາຍຟ້າເອີຍ ສາຍຟ້າ ສາຍຟ້າຢູ່ບໍ່? ສາຍຟ້າ ສາຍຟ້າ ຫຳເອີຍ. ອ້າວ ຄືມິດໃສ່ມ້ອຍບາດນີ້. ເອົາແລ້ວ ຢູ່ຢູ່ບໍ່ນໍ ຫຳເອີຍ? ຄືມິດອີ່ຫຼີແຫຼະພີ່ນ້ອງເອີຍ. ເບິ່ງ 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 ພີ່ນ້ອງເອີຍເນາະ. ພໍດີບ່າວແກ້ວມາເບິ່ງ ຈັກເພິ່ນຢູ່ຫຼືບໍ່ ບໍ່ຮູ້. ຫຳເອີຍ ສາຍຟ້າ ມີແຕ່ດຳມາ ດຳ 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 ມີແຕ່ດຳມາຕ້ອນຮັບພີ່ນ້ອງເອີຍເນາະ. ນ້ອງສາຍຟ້າບໍ່ຢູ່ບໍ່ຈັກ ແຕ່ວ່າປະຕູເພິ່ນໄຂໄວ້. ສາຍຟ້າ ເລັວ ຢູ່ບໍ່? ໂອ້ ເອີ້ນກໍບໍ່ຢາກຕອບ ມາພີ້ກ່ອນ. ເຮັດຫຍັງຫັ້ນນະ? ເຮັດຫຍັງຫັ້ນນະ? ເອີ້ນຄືບໍ່ຂານ ເປັນຫຍັງ? ໂອ້ ກິນອີ່ຫຍັງ? ກິນນ້ຳກັບຂະໜົມ. ກິນນ້ຳກັບຂະໜົມ. ສະບາຍດີປ້າລຸງ. ໂດຍ ມາລະ ຢູ່ກັບໃຜ? ຢູ່ຄົນດຽວ. ຢູ່ຄົນດຽວ. ໂດຍ ລອດມາພີ້ເບິ່ງດູ ລອດໄດ້ບໍ່? ລອດອອກມາ. ໄດ້ບໍ່? ໄດ້ບໍ່ຫຳ? ເອົາແມ່ ເຂົ້າຢູ່ກະຕ່າລົດ ເຂົ້າກັບນ້ຳ. ຮະ? ແກະໄດ້ບໍ່? ນ້ຳເຈົ້າຊື້ມາ. ອ້າວ ຊື້ມາກິນເອີຍ. ນ້ຳເຈົ້າມີບໍ່? ມີ. ຫຼາຍບໍ່? ບີຊື້ມາໃຫ້. ໂດຍ ເອົາໄປບີ ລາວພາໄປຊື້ຢູ່. ໂອ້ ໄປຊື້ຕຸກໃຫຍ່ມາໄວ້. ໄປຈັກໂມງ? ໄປແຕ່ເຊົ້າ. ແຕ່ເຊົ້າ ໂອ້ ບີມາແຕ່ເຊົ້າບໍ່? ໂດຍ. ຖືແມ່ນ້ຳນະ ໄປຫາກິນເຂົ້າ ຂ້ອຍຊື້ເຂົ້າຊື້ຂອງກິນສູ່ເຈົ້າກິນນຳ ເພາະວ່າດົນແລ້ວເຮົາບໍ່ໄດ້ກິນເຂົ້ານຳກັນ. ອ້າວ ແມ່ນບໍ່? ໂດຍ. ຍາກທັງເຂົ້າຕິມັນ ຍາກທັງເຂົ້າ. ໂອ້ ເຮົານະເຂົ້າສະບາຍແຕ່ເຈົ້າ. ຂ້ອຍມັນສະບາຍຢູ່ແລ້ວ. ເຈົ້າວ່າບໍ່ສະບາຍບໍ່? ເຮົາຊິກິນຢູ່ໃສເຮົາ? ເອົາ ຢູ່ຕຽງພຸ້ນແຫຼະ. ກິນຢູ່ໃສຊະ? ແຕ່ລະເທື່ອກິນຢູ່ໃສ? ຢູ່ຕຽງ. ໄປຊື້ໝົກໜໍ່ໄມ້ກັບໄຂ່ປີ້ງສູ່ເຈົ້າກິນ. ອ້າຍເອີ້ນຈົນເຈັບຄໍບໍ່ຂານ ເຂົາດຽວບໍ່ຢູ່ຊະດອກ. ຢູ່. ເຈົ້ານີ້ ບໍ່ໄດ້ໄປໃສ. ໂອ້ ເຂົ້າງາມເດ້ນີ້ພີ່ນ້ອງເອີຍ. ເຂົ້ານ້ອງສາຍຟ້າຂຶ້ນແລ້ວ. ຢອດທີ່ ຢອດຫ່າງໄວ້ນີ້ມັນກໍງາມແຫຼະ ເຂົ້າມັນຂຶ້ນມາແມ່ນບໍ່? ໄປຫາຖ້ວຍໄປ ຫາຖ້ວຍຫາບ່ວງ. ມີຢູ່ບໍ່ຖ້ວຍບ່ວງ? ຫຳເອີຍ ເກືອແມວກັບມາກ່ອນ. ເກືອແລ້ວໄດ້. ແລ້ວລະບໍ່? ເກືອແລ້ວແລ້ວ. ເກືອຕອນໃດ? ເກືອຈັບໄອ້ບີ. ແມ່ນແຫຼະ ເກືອແຕ່ເຊົ້າ ຕອນແລງມັນກໍຢາກຄືກັນ. ເກືອຕອນແລງໄອ້ຈັບໄອ້ບີ. ບໍ່ບີມາບໍ່? ໄອ້ບີມາເຮົາກໍເກືອເລີຍ. ລາວວ່າລາວຊວນເກືອມາ ເຮົາກໍເກືອ. ເບິ່ງໄດ້ຫຍັງ ຢຽບເຂົ້າ. ແຕງ ແຕງ. ພໍດີພານ້ອງສາຍຟ້າກິນເຂົ້າແລງແລ້ວພີ່ນ້ອງເອີຍເນາະ. ເຮີ້ຍ ມັນຢາດນະ. ແມ່ນຫຍັງ? ນ້ຳມັນຊິຢາດໃສ່ເຈົ້າ. ຫຼາຍບໍ່? ໄດ້. ຂຶ້ນນັ່ງພຸ້ນແຫຼະ ຂຶ້ນ. ຄົນນ້ອຍຕ້ອງຂຶ້ນ. ບຸນມີມາເຊາະແລ້ວບາດນີ້. ອ້າຍບອກໄປເກືອກ່ອນເປັນຫຍັງ? ເອີຍ ເສັດ ຕົກ ລະ ບຸນມີເອີຍ. ຢ່າໃຫ້ ຢ່າໃຫ້ ຢ່າໃຫ້ເພິ່ນ. ເຫັນແລ້ວບໍ່? ຍ້ອນບຸນມີແຫຼະ ເຫັດຕົກ. ມາລົງກ່ອນນະ. ເອົາໄປຂັງກ່ອນ. ຫັ້ນນາ ອີກແລ້ວໃດ. ເລີຍ ເຮັດແນວໃດຊິ ເກືອ. ລ້າງແລ້ວບໍ່ມື? ລ້າງແລ້ວ. ເອີ້ນປ້າລຸງມາກິນເຂົ້າລະ. ເດ້ ໄຂ່ເຮົາແກະໄດ້ເດ້. ທຳເອີຍ ເດ້. ເອີ້ນປ້າລຸງກິນເຂົ້າ. ເອົາບໍ່? ເຈົ້າກິນໂລດແຫຼະ ອ້າຍບໍ່ຢາກ. ມາເດີປ້າລຸງກິນເຂົ້າ. ພີ່ນ້ອງເອີຍເນາະ ຄາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີ ພົບມາເຈີກັບນ້ອງສາຍຟ້າອີກແລ້ວ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍຊື້ຂອງຢູ່ຂອງກິນມາສູ່ນ້ອງກິນ. ເຈົ້າກິນແລ້ວບໍ່ເຂົ້າທ່ຽງ? ກິນແລ້ວ. ກິນເຂົ້າກັບຫຍັງ? ໄຂ່. ກິນກັບໄຂ່. ໝົກໜໍ່ໄມ້ຈັກແຊບຫຼືບໍ່ແຊບບໍ່ຮູ້. ເຈົ້າຕ້ອງຊີມເດ້ເຈົ້າ. ຊີມ ຊີມ ມາ ມາເດີ ມາເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ນີ້ ເອົາ. ໂອ້ ລູກໂດດ ລູກໂດດ ລູກໂດດເດ້ພີ່ນ້ອງເອີຍ. ມາ ມາ. ຄືສົ້ມແຮງແທ້ຫຳ? ເຮົາກໍບໍ່ ຫອມເດ້. ເອົາມາເດີ. ສົ້ມແຮງເລີຍ. ບໍ່ກິນ ບໍ່ກິນ. ໂອ້ ອາເລັກແລະແມ່ຄ້າ. ໄດ້ຕູດໄຂ່. ກິນບໍ່ໄດ້ແຫຼະ ຍອມ ພີ່ນ້ອງເອີຍ. ກິນເຂົ້າດີດອກ ບູດ ມັນສົ້ມແຮງເນາະ. ລູກສາວວ່າຊື້ ພີ່ນ້ອງເອີຍເນາະ. ໂພດໂພ ແມ່ຄ້າກໍຕົວະແທ້. ອຸດສ່າຊື້ນີ້ ໝົກ 20,000 ນີ້ ມັນຕົວະ. ໄປທອດໄຂ່ປະ? ທອດໄຂ່ບໍ່? ປະ. ຕົ້ມເອົາ. ຕົ້ມເອົາໝົດ ໄປ. ຢ່າລະ ກິນເຂົ້າດີດອກກໍໄດ້. ງາມມາເດ້ ເຂົ້າເຈົ້ານະ ຂຶ້ນຄັກ. ຍອດຫາງມັນນີ້ພໍດີ. ຜັກຫຍ້າກໍບໍ່ໄດ້ຂຶ້ນເດ້ນີ້ເນາະ. ກິນໄຂ່. ຈັ່ງເອົາ ຮ້ອນອີ່ຫຼີພີ່ນ້ອງເອີຍ ໂພດໂພ ງາມອີ່ຫຼີຈ້ະ. ນ້ອງບຸນທະວີບໍ່ມາບໍ່? ອ້າວ ຄັນລາວມາເຈົ້າກໍເຫັນນະຕິ. ລາວໄປໃສລະ? ເພິ່ນມາແຕ່ໄຊນາ ແຕ່ເຮືອນພໍ່ຊ່າງ ເຮົາກໍບໍ່ເຫັນເພິ່ນເລີຍ. ບໍ່ເຫັນເພິ່ນເລີຍ. ໂດຍ. ແຕ່ວານນີ້ກໍເຫັນຢູ່ຄລິບບ່າວຫຍັງ ບ່າວໄລ່ບໍ ວ່າຢູ່ເຫັນຮອດບ້ານນາແພກພຸ້ນ ລາວໄປ ຈັກລາວໄປໝູດໃດບໍ່ຮູ້ ໄປກັບ ໃຜ? ຄືເຫັນຜູ້ຊາຍສີ່ຫ້າຄົນບໍ? ເຫັນບັກຕໍ່ ເຮົາບໍ່ໄດ້ໄປ ບັກຕໍ່ມັນໃສ່ ເຮົານອນກິນກັນບັກຕໍ່ ສອງຄົນ. ຈັກໄປນຳໃຜ ໄປເບິດ ຈັກໄດ້ກິນເຂົ້າຫຼືບໍ່ ບໍ່ຮູ້. ເຮົາມີແຕ່ເວົ້າເປັນຫ່ວງ ແຕ່ເວົ້າແບບບໍ່ຟັງ ຈັກວ່າລະ. ບັກຕໍ່ວ່າເພິ່ນບໍ່ໄດ້ໄປ. ບັກຕໍ່ເພິ່ນຢູ່ນາ ເຮົາຫຼິ້ນເກມກັບເພິ່ນຢູ່ວານ. ເຮົາຫຼິ້ນກັນຢູ່ບັກຕໍ່ວານນີ້ ເພິ່ນຢູ່ນາ. ເຫັນເພິ່ນໄປ ຂີ່ລົດໄຖໄປ. ບັກຕໍ່ກໍຍັງບໍ່ຮູ້ຄືກັນແຫຼະ ບັກຕໍ່ນະກະ. ອີຫຍັງຍັງບໍ່ຮູ້? ເອົ້າ ມັນບໍ່ຮູ້ເລີຍວ່າບຸນທະວີໄປ. ຕໍ່ກໍບໍ່ຮູ້. ໂດຍ. ຫຳເດີ ດຽວນີ້ເດີ ອ້າຍຊິບອກແບບນີ້ ວ່າໃຫ້ເຈົ້ານະຢູ່ເຮືອນ ບໍ່ຕ້ອງໄປຫຼິ້ນ ບໍ່ຕ້ອງໄປທ່ຽວ ເພາະວ່າ FC ແລະ ລຸງປ້າເພິ່ນເປັນຫ່ວງເຈົ້າ. ໂດຍ. ໃຫ້ຢູ່ເຮືອນ ຄັນມີຫຍັງກໍໂທຫາອ້າຍ. ໂດຍ. ໂທຫາບ່າວບີກໍໄດ້ ຄັນວ່າເປັນໄຂ້ເປັນໜາວບໍ່ ຫຼືວ່າອີ່ຫຍັງທີ່ເຈົ້າບໍ່ມີຂາດເຂີນອີ່ຫຍັງກະ ຄືນ້ຳອີ່ຫຍັງ ເຈົ້າກໍພໍບອກອ້າຍ ກໍບອກແດ່ວ່ານ້ຳເບິດແລ້ວເດີອ້າຍແກ້ວ. ໂດຍ. ພານ້ອງໄປຊື້ກໍບອກ ບໍ່ແມ່ນນ້ຳເບິດກໍບໍ່ຢາກບອກ ອົດກິນນ້ຳຢູ່ຫັ້ນ. ຈັກມື້ເຈົ້າບໍ່ໄດ້ກິນນ້ຳ? ເອົາມາມື້ວານ. ໃສມື້ວານເຈົ້າມາ? ເອີ ເອົາມາມື້ຊືນເດ້. ມື້ຊືນບໍ່ໄດ້ກິນນ້ຳເລີຍ? ກິນນ້ຳໃສ? ກິນນ້ຳກອກນີ້? ອົດ ຢາກກໍອົດ. ຮະ? ເອົາແມ່ ແພງເຈົ້າ. ບໍ່ເອົາ ບໍ່ເອົາ ເຜັດ. ບໍ່ມີແນວຂວາງເລີຍ. ນີ້ເຈົ້າກໍກັດນະ. ເຈົ້ານັ້ນ. ເສຍດາຍເນາະພີ່ນ້ອງເອີຍ ບໍ່ໄດ້ກິນຊ້ຳ. ມີເທິງກໍມີຮ້ານຂາຍ. ແມ່ຄ້າອາເລັກແລ້ວ ຢ່າລະ ກິນເຂົ້າໄດ້ດອກກໍໄດ້ພີ່ນ້ອງເອີຍ. ເພາະວ່າບ່າວແກ້ວບໍ່ໄດ້ເລືອກ ມີຂອງກິນກໍກິນ ບໍ່ມີກໍປັ້ນເຂົ້າດີດອກກໍໄດ້ ກິນແບບສະບາຍ. ເຂົ້າອ່ອນມັນຄັກ ກິນແຊບ. ຢູ່ເຮືອນເບິ່ງນາເດີ. ເບິ່ງນາ ຫຍ້າຂຶ້ນແລ້ວກໍຫຼົກ. ເສຍຫຍ້າ ສຽມກໍມີ. ເສຍເປັນຢູ່ຕິຫຍ້າ? ໃຊ່ເດີ. ກະເບິ່ງນາ ເຈົ້າອ້ອມແອ້ມຮົ້ວນີ້ ຮົ້ວນ້ຳບາດານນີ້ ຫົກເບິດແລ້ວເດ້ນີ້ ເຈົ້າບໍ່ເສຍ. ຂະໜາດຝົນຕົກດຸໆ ແຮງມັນຂຶ້ນແລ້ວນີ້ຫາ ມັນເປັນປ່າແລ້ວບໍ່ຈັກ. ເລີຍ. ພໍດີແຫຼະ ງູຂຽວມາແລ້ວມັນກ່ຽວນີ້ ຈະມາອາບນ້ຳ ສ່ອງເບິ່ງ ບໍ່ຢ້ານບໍ່? ຫຶ? ຢ້ານຕິ? ເຮົາກິນໝາກຂໍ ແລ້ວໄອ້ບີນອນເລະ. ບີນອນຢູ່ໃສ? ມັນມີນອນຢູ່ເຕີ ເຮົານອນຢູ່ຕຽງຫຼັບ. ບໍ່ຕ້ອງໄປເຮືອນພໍ່ຊ່າງເດີ ບັດນີ້ເດີ. ຢູ່ນີ້ລະ 10 20 ເຈົ້າຊິໃຫ້ກະ ເພິ່ນບອກຄືມື້ນັ້ນ ອ້າຍກໍບໍ່ພາໄປ. ເຮົາເສດໄປຮອດບັກເລັວໆ ໃຫ້ບາດ ເຮົາເຫັນ ເຮົາໄດ້ 2 ບາດ ເຮົາເອື້ອມໄປສຸກ. ໂອ້ ເຮົາໄດ້ບາດທີສາມ ເຮົາເຮືອນນ້ອງ ເຮົາບ່ອນນ້ອງເຮົາຢູ່. ເງິນກໍອ້າຍເອົາໃຫ້ 50 ພັນ ເທົ່ານັ້ນແຫຼະ ແຕ່ເທື່ອກໍ 50 ພັນ. ອ້າຍມາຫາຍາມໃດກໍເອົາໃຫ້ ກໍໄດ້ເງິນກໍປະຢັດ ຕື່ມມື້ລະບາດກໍໄດ້ ບໍ່ແມ່ນ ບາດໜຶ່ງກໍຕັ້ງ 7 ວັນ. ໄດ້ຕິ ກໍໄດ້ 5 ວັນກໍໄດ້. ໝາຍຄວາມວ່າຄືຈັ່ງໃດ? ເຈົ້າຫຼິ້ນເກມມັນກໍເບິດໄວ ເນັດນະ. ເອົາ ຕ້ອງເງິນສະຕັອກໄວ້ເດີຫຳເດີ ເວລາເປັນເຈັບເປັນໄຂ້ມາ ແລ້ວກໍພໍໄດ້ຊື້ຢາ. ເຈົ້າຄ່ອຍເບິ່ງ ມີເທົ່າໃດກໍເບິດ. ແມ່ນບໍ່? ເງິນນຳເຈົ້າຍັງເຫຼືອເທົ່າໃດ? ອັນນີ້ 50 ພັນ. ນຳໄອ້ບີ 10 ພັນ. ໄອ້ບີໃຫ້ເຮົາ 10 ພັນ. ໂດຍ. ເອົາ ຄືເຫັນບ່າວນິວເອົາເງິນໃຫ້ເຈົ້າລ້ານໜຶ່ງບໍ່ ຕອນຈະໄປເຊໂນ? ໂດຍ ລາວເກັບໄວ້ນຳລາວ. ລາວເກັບໄວ້ນຳເຈົ້າ. ເອີ ນຳລາວເອງ. ໂດຍ. ກໍດີຄືກັນ ເຮົາຝາກໄວ້ນຳລາວ. ດີຄືກັນ ເວລາເຈັບເປັນກໍໂທບອກເພິ່ນ ຄັນຝາກນຳໄອ້ນິວກໍດີ ຝາກນຳໃຜກໍໄດ້ ແຕ່ຫ້າມຝາກນຳອ້າຍເຈົ້າຫັ້ນພໍ. ໂດຍ. ຂະໜາດສົ່ງນຸ່ງກໍຍັງຂາຍໃຫ້ເຈົ້າຢູ່ ອ້າຍກໍຍັງງົງ ສອງອີນ້ອງແບບໃດຄືຂາຍສົ່ງໃຫ້. ອີ່ມນະ. ອີ່ມ. ຊິໄປໃສ? ນ້ຳ. ຢູ່ໃສນ້ຳ? ຢູ່ເຮືອນພຸ້ນລະ. ຢູ່ເຮືອນ ໄປເອົາແຫຼະ. ປັ້ນເຮັດຫຍັງ? ອ້າຍຍັງຊິກິນຢູ່. ໂອ້ຍເນາະ ຢູ່ເຮືອນ. ເຈົ້າຊິໄປພຸ້ນບໍ່? ໂດຍ. ມາໄວຄື? ໄວຢູ່ ສະປີດໄປ. ເອົາມາພີ້ກ່ອນ ຢ້ານມັນ ໄປ ນ້ອງສາຍຟ້າໄປກິນນ້ຳພີ່ນ້ອງເນາະ. ລົດນີ້ກໍຕັ້ງຫຼາຍ. ໂອ້ ມີນ້ຳ ນ້ຳແພັກບໍ່? ໃຜຊື້ມາໃຫ້? ບີບເອົາບໍ່? ຫຶ? ຂຶ້ນມາ ຂຶ້ນມາ. ຕາມລູກມາ. ມາ ໂອເຄ ຂຶ້ນ ຂຶ້ນ ຂຶ້ນນັ່ງຈູບດີ ຈົນວ່າປ້າລຸງຊິເບິ່ງບໍ່ງາມ. ຫຍັບມາ. ໂອ້ ໄຂ່ກໍນັ່ງໄປເລີຍ. ບໍ່ໄດ້ນັ່ງເດ້. ບໍ່ເຫຼືອບໍ່ນະ. ນີ້ໝາກເຄາະ. ໃສ? ນີ້. ຄືບໍ່ກິນມັນເບິດໄຂ່ນະ? ອີ່ມແລ້ວ. ອີ່ມໃຫ້ນ້ອງດຳໄປ. ດຳ ອ້າປາກ. ໃຫ້ດຳກິນ. ໃຫ້ບາດດຽວ. ບາດດຽວ. ຊິນອນເດ້. ຮະ? ສົ້ມເທົ່າວະ. ສົ້ມ. ຮູ້ຈັກສົ້ມກິນເຮັດຫຍັງ? ເອົ້າ. ໃຊ່ແມງແຄງນະຫຳ ມີບໍ່? ມັນບໍ່ລົງມາ ຝົນບໍ່ຕົກ. ມັນຢູ່ກົກພຸ້ນບໍ່ຈັກ. ຄັນຝົນຕົກແລ້ວມັນມາບໍ່? ເອີຍ. ຫຼາຍບໍ່ແຕ່ລະເທື່ອ? ຫຼາຍ ມັນຕົກລົງມາ ປີກມັນປຽກ ມັນບິນລົງບໍ່ໄດ້ ມັນບິນຂຶ້ນບໍ່ໄດ້. ມັນນອນ ມັນນອນຢູ່ໃສ? ຕາມໃບອ່ອນໆນະ. ມັນກິນບໍ່? ກິນ. ກາງຄືນນະເຮັດຈັ່ງໃດເອົາຫຳ? ເຄີຍເອົາມັນ. ເຈົ້າບໍ່ເຄີຍເອົາ? ບໍ່ໄດ້ ມີແຕ່ຄັນກະຕອງເອົາມັນໄດ້ກາງຄືນ. ຫຶ? ມີແຕ່ຄັນກະຕອງເອົາມັນໄດ້ກາງຄືນ. ກະຕອງ? ໂດຍ. ເຮັດຈັ່ງໃດກະຕອງ? ເອົ້າ ກໍເບິ່ງແນວຄຸກຂຽດຫັ້ນເດ້. ມັນຊິເຂົ້າບໍ່? ເຂົ້າ ເຮົາໄປຕັກເອົາເລີຍ. ຕັກຄືຕັກປານີ້ບໍ່? ເຮີ້ຍ. ແມງແຄງແພງເດ້. ໂລໃດ? ຢູ່ສະຫວັນຕອນອ້າຍລົງໄປໂລ 700,000. ວ່າໂລ 700,000 ຊິຊື້ໝາກທຸລຽນລູກໜຶ່ງບໍ່ໄດ້ເລີຍຫວາ? ຫຶ? ຊື້ ມັນຊິວ່າຊື້ໝາກທຸລຽນໄດ້ເລີຍບໍ່? ເຈົ້າຢາກໝາກທຸລຽນບໍ່? ຫຶ? ບໍ່ມີເງິນຊື້ມັນ. ກິນຫຍັງໝາກທຸລຽນ? ເບິ່ງຊ່ຳຜູ້ມືໜຶ່ງກະແສນປາຍແລ້ວ. ດັບຊິມ ຊິມແມ່ເວີຍ ນີ້ນຳ. ເອົາໄວ້ກິນມື້ແລງນຳເດີ ມັນອ່ອນ. ເລີຍ. ພໍດີເຈົ້າທອດໄຂ່ແລ້ວກໍກິນ. ແຊບເດ້ເຂົ້ານີ້ ມັນອ່ອນຄັກ. ເກັບໄວ້ນີ້ ກິນບໍ່ໄດ້ລະ ສົ້ມ. ແມ່ຄ້າເຮັດເສັ້ນນະ ແມ່ຄ້າເຮັດເສັ້ນແລ້ວ. ໄຂ່ກໍນ້ອງສີຟ້າເຮັດຕົກ ພີ່ນ້ອງເອີຍເນາະ. ແມ່ເຮັດຕົກ ໄຂ່ ປີ້ງ ຍາດກັນກັບບຸນມີ ແລ້ວກໍເຮັດຕົກ ໂຫດແຫຼະ. ນອນນຳເຮົາເຈົ້າມື້ນີ້. ເຮີ້ຍ ບໍ່ໄດ້ ໄດ້ ບໍ່ໄດ້ ໄດ້ ໄດ້ ນອນນຳເຮົາ. ບໍ່ໄດ້ນອນເດ້ ນອນນຳເຮົາ. ເຈົ້າກໍເອົາຜູ້ສາວມານອນລະ. ເອົາ ອ້າຍເວົ້າຫຍອກຊື່ໆ. ເຈົ້ານອນນຳເຮົາມື້ນີ້. ບໍ່ ນອນນຳເຮົາ. ນອນເຮັດຫຍັງ? ນອນ. ຄັນໃຫ້ອ້າຍນອນກໍມີແຕ່ເຈົ້າຊອກແມງແຄງຫຼາຍໆ. ໄປຊອກມື້ແລງເຮົາກໍ ຊິນອນຄົວກິນ. ເຮັດແຈ່ວເດ້ ແຈ່ວແມງແຄງ ແລ້ວກໍກິນ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວກັບນ້ອງສາຍຟ້າກໍກິນເຂົ້າ ກິນເຂົ້າກໍພໍດີບ່າວແກ້ວຊື້ມາກະ ໝົກໜໍ່ໄມ້ກະສົ້ມແມ່ນ້ອງເອີຍ ບໍ່ ກິນນຳບໍ່ໄດ້ ນີ້ ຕາເສຍດາຍ. ພໍດີທຳອິດຕອນບ່າວແກ້ວຊື້ ຖາມແມ່ຄ້າວ່າ ບໍ່ໄດ້ສົ້ມຕິ ບໍ່ໄດ້ບູດບໍ່ ເພິ່ນວ່າບໍ່ ພີ່ນ້ອງເອີຍເນາະ ຄວາມປະໂຫຍດ. ແຕ່ວ່າແມ່ຄ້າທີ່ບ່າວແກ້ວເຄີຍຊື້ມາຕະຫຼອດນະ ແຕ່ວ່າເພິ່ນກໍຕົວະໄປເລີຍ ບາງເທື່ອຊິບໍ່ຊື້ນຳແລ້ວບາດນີ້ ພີ່ນ້ອງເອີຍເນາະ. ພໍດີຊື້ໄຂ່ ໄຂ່ພໍດີນ້ອງສີຟ້າກັບນ້ອງບຸນມີເຮັດຕົກເບິດ ຕົກທັງສອງເທື່ອ ພວກພີ່ນ້ອງ. ເອົາ ສຳລັບຄລິບນີ້ບ່າວແກ້ວກະຂໍຈົບຄລິບ ປິດຄລິບສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ. ຢ່າປະຢ່າຖິ້ມນ້ອງສາຍຟ້າເດີ ທາງ FC ກະ ຖ້າກົດໄລກົດຕິດຕາມນ້ອງເພິ່ນເດີ. ໂດຍ ບາຍບາຍ ສະບາຍດີເດີ ບາຍບາຍ.